ໄປຈັ່ງໃດມາຈັ່ງໃດລະນີ້? ໂອ້ ຊິພາກັນມາຂຸດຈິໂປ່ງກັບຫາໜໍ່ໄມ້ ຊ່ຳພໍ່ກັບລູກພີ່ນ້ອງເອີຍ. ໂຄດໄດ້ຫຼາຍທຸກຄົນເອີຍ ປ້າດຕິໂທ ໂອ້ຍ ທີມງານສີ່ຄົນໄປມື້ນີ້ ຊິເລາະລົງໄປພຸ້ນແລ້ວບັດນີ້ ກະຕ່າມັນເຕັມ ມີແຕ່ໜໍ່ໄມ້ແດງໆ ແດງໆ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ເຮົາກໍຊິໄດ້ໄປບ້ານຄຳເຕີຍເນາະ ໄປບ້ານພານເຜິ້ງ ໄປນາພານເຜິ້ງ ແລະ ພານໃຫຍ່. ສາວດາຊິໄປຂຸດຈິໂປ່ງ ໄປຫາໜໍ່ໄມ້ ໄປກັບນ້ອງໄຜ່ມື້ນີ້ ກັບຊອກກຽກ ແລ້ວກະບ່າວເຕືອນເນາະ ໄປສີ່ຄົນມື້ນີ້ເນາະ. ເຮົາກຳລັງຊິພາກັນອອກໄປເນາະ ຂີ່ລົດອອກໄປບ້ານພານໃຫຍ່ຄືເກົ່າມື້ນີ້ ໄປເບິ່ງເຫັດນຳ ເທື່ອວ່າເຫັດມັນຍັງອອກທຸກຄົນເອີຍ. ຫາຢູ່ ໄປຫາ ຕຽມແລ້ວບໍ່? ໂອ້ ກະຕ່ານ້ອຍ ມີດ ມີດ ກາເຟໄປເຕີມພະລັງ. ໂອເຄ ໄປ ໄປ ບັດນີ້ ຫຍັງນີ້ ໂອ້ ກະຂອງ ກະຂອງໃສ່ຈິໂປ່ງ ກະຕ່າ ຮຽບຮ້ອຍ ໄປ. ຂຶ້ນລົດ ຂຶ້ນລົດ ຂັບລົດໄຖບໍ່ເປັນ ເຮົາຕ້ອງເອົາລົດໃຫຍ່ອອກມື້ນີ້. ມີຜູ້ບ່າວມານຳຜູ້ໜຶ່ງທຸກຄົນມື້ນີ້ ປິດໜ້າເຮັດຫຍັງລະ ຜູ້ສາວຢາກເບິ່ງ. ໄປ ມາຮອດບັນດານ ນ້ອງໄຜ່ແວ່ຊື້ນ້ຳໄປຝາກຫຼານ ຝາກຫຼານ ຝາກຫຼານ ນ້ຳຂຽວ. ໂອ້ ຫຼານຢາກນ້ຳຂຽວຕັ້ງແຕ່ດົນເລີຍ ວ່າຊິໄປເອົາບັກຂໍຕໍ່ເດີນຕົວຫຼານ. ໄປ ໄປ ບັດນີ້ ໄປຢູ່. ຮອດບ້ານພານໃຫຍ່ແລ້ວພີ່ນ້ອງເອີຍ. ເອົາກະຂອງກະຕ່າ ໃສ່ຈິໂປ່ງ ໄປ. ໂອ້ ກິນເຂົ້າຂາດບໍ່ໄດ້ເລີຍໂທລະສັບຫາ ເບິ່ງເລີຍ ຫວີຢູ່ບໍ່ຜົມຫາ ໄມ້ໄດ້ບໍ່ໃສ່ປວງຫາ. ເຮືອນມື້ນີ້ເມຍໄປໃສ? ພາແມ່ໃຫຍ່ໄປຫາໝໍ ພາແມ່ໃຫຍ່ຫາໝໍ. ໄປຈັ່ງໃດມາຈັ່ງໃດລະນີ້? ໂອ້ ຊິພາກັນມາຂຸດຈິໂປ່ງກັບຫາໜໍ່ໄມ້. ໂອ້ ດູເດ້ ເປັນຕາຊິໄດ້ຢູ່ບໍ່? ເປັນຕາຢູ່ດອກ. ໂອ້ຍ ນີ້ເດ້ ມືໂປ ມາກັບແມ່ມານ. ໄປ ນີ້ຕຽມລະ ກ່ອນ ໜ້າສີດຳ ດຽວ FC ຈຳບໍ່ໄດ້. ນະ ໂອ້ ນີ້ລີງອີຫອຍລູກພຸ້ນ ໂຫ ຂຶ້ນຄາບຄໍ ຫອຍຈີໄປຫາໜໍ່ໄມ້ໄປ ໄປ ໂຫ ຊ່ຳພໍ່ກັບລູກພີ່ນ້ອງເອີຍ ໜ້າກໍຄ້າຍກັນບໍ່ຈັກ. ເມຍລາວຫັ້ນຕິປ້າວ່າ ເມຍເພິ່ນບໍ່? ເມຍເພິ່ນກັດ ໄປຫອຍໄປ ກຳລັງຊິວ່າປ້າຈະເປັນບ້າໃຫ້ໄປກັດຂອງລູກ. ໄປຫອຍໄປເດີ ຫາໜໍ່ໄມ້ໄປ ໂອ້ໂຫ ລືມກິນຈົນຊິເບິດ. ແຊບບໍ່ພີ່ນ້ອງເອີຍ? ມາທາງນາພານໃຫຍ່ອີກຄືເກົ່າມື້ນີ້ ພານ້ອງໄຜ່ມາກັບບ່າວເຕືອນມື້ນີ້. ບ່າວເຕືອນກໍມາແຕ່ໄທຜູ້ໃດນີ້ພີ່ນ້ອງ ຜູ້ເພິ່ນຢ້ານດຳປິດໜ້າປິດຕາ. ທຳມະດາແຫຼະເນາະ ບ່າວກຸງເທບ ຊິພາມາແບກໜໍ່ໄມ້ມື້ນີ້ ບ່າວກຸງເທບ. ມື້ນີ້ທີມງານສີ່ຄົນ ບຸກປ່າໜໍ່ໄມ້ກັບຈິໂປ່ງ ບໍ່ຈັກຂອງຈັກສຽມພີ່ນ້ອງເອີຍ. ໄປ ນີ້ຮອດປ່າໜໍ່ໄມ້ ຜູ້ແດງຢູ່ເຄິ່ງມີແຕ່ສ່ຳແຂນ. ໂອ້ ປາອັນນີ້ແຮງໃຫຍ່ ປາໂທ ໃສ່ ໃສ່ ປາດ ເຫັນໜໍ່ໄມ້ໃຫຍ່ເລີຍ ຄັກເນາະ. ປາໂທ ກ່ອນຊິໄດ້ໜໍ່ໄມ້ນີ້ລົງທຶນສ່ຳໃດ ຕ້ອງມາຕັດໄມ້ກໍອີກພີ່ນ້ອງເອີຍ ເພາະວ່າໜໍ່ມັນຍາວເນາະ ມັນຂຶ້ນຖ້ວມຫົວເຮົາລະ ຕັດໄມ້ກໍເອົາ. ໃຫ້ຜູ້ບ່າວສັບກ່ອນ. ລະໜໍ່ໄມ້ອີກມື້ນີ້ພີ່ນ້ອງເອີຍ ເຈົ້າກ້ຽງສັບໄວ້ຖ້າ. ມີປຸງເຮັດແລ້ວ ຢື້ແຍ່ງ ຢື້ແຍ່ງເອົາ ເຮົາບອກວ່າຢ່າ ຢ່າ ມັນຊິລົງກາງກໍ. ໂອ້ ຄວາມພະຍາຍາມເພິ່ນ ນີ້ ໂອ້ ຂອງເຈົ້າໜ້ອຍກວ່າຂອງຂ້ອຍ ຂອງຂ້ອຍຍັງນ້ອຍອີກ ນ້ອຍກໍນ້ອຍ ເທື່ອໜ້າຂ້ອຍເອົາໃຫຍ່ກວ່ານີ້. ໂອເຄ ເອົາ ເຮົາຊິມາຄອນໜໍ່ໄມ້. ມາແຕ່ໄປຕັດກໍກໍມາທາງນີ້ ປາເອົາລົງຈົນເບິດເລີຍ. ນີ້ ແໜງຫອມໆເລີຍ. ເອົາມາຍ່າງແໜງໜ້ອຍ ບອກໝູ່ຕ້ອງເອົາ. ເຮີ້ຍ ເຮັດຈັ່ງໃດມັນເຕ້ຍ ແຕ່ກໍຂ້ອຍບໍ່ເອົາ ແໜງແຫຼໆດຳໆ ນ້ອຍໆກໍບໍ່ເອົາ. ໄປເດີບໍ່ລະ ຕົວນີ້ມັນເປັນໄມ້ເລີຍ. ໄປອີກໝ່ອງໜຶ່ງຕໍ່ອີກ ໃນນີ້ເອົາເບິດລະ. ເອົາ ໂອ້ ເກືອບຖືກໜ້າຜາກຕົວເອງ ເກືອບຫົວເພິ່ນແຕກ ເກືອບແມ່ໃຫຍ່ປຸ້ງແຕກ ເກືອບແຕກ. ໃສ່ເບິ່ງ ໂອ້ ສະຫຼົບເລີຍນະ ຄັນຖືກເມື່ອກີ້ ດີແຕ່ວ່າບໍ່ຖືກ. ໂອ້ຍ ນີ້ໜໍ່ໄມ້ຫຼາຍ. ຫັກເອົາ ອຶບ ໂອ້ ສີຫຼາຍ ຫັກເອົາເລີຍ ປົວະ ປູນ ໄມ້ແດງໃຫຍ່ທຸກຄົນນີ້. ເພື່ອຊິອອກມາໄດ້ ເມື່ອຍຫຼາຍເຕີບ ແດດຈຶ່ງຄືງເລີຍນີ້. ຈັດໃຫ້ໜໍ່ໃຫຍ່ ໄດ້ບໍ່ທາງນັ້ນອີກ ງັດທາງງັດ ບາດນີ້ທາງນີ້ ມາເຕືອນ ງັດ ງັດ ວ່າເຕືອນກໍຫາໜໍ່ໄມ້ກໍເປັນຜູ້ພີ່ນ້ອງ ໜໍ່ໃຫຍ່ໆລາວໄດ້. ມາອີກຄາວໜຶ່ງ ນ້ອງໄຜ່ຄອນເຕັມກະຕ່ານ້ອຍ ເອີຍ ໄດ້ຫຼາຍເຕີບແລ້ວເນາະ. ອຸ້ຍ ມີການບອກເຂົາອີກ ເພິ່ນເຮັດຂາຍຢູ່ກໍຈັກເທົ່າໃດໜໍ່ ແລ້ວມາບອກໝູ່. ໂອ້ຍ ຈະແມ່ນຍຸງຫຼາຍ ຍຸງຫຼາຍ ເປັນຫຍັງ? ບໍ່ເຕືອນ ນີ້ໂພດ ອ່ອນນະ ເຮັດໜໍ່ສົ້ມ. ລະໜໍ່ໄມ້ມື້ນີ້. ໂອ້ຍ ເອົາລຳບາກກໍບໍ່ເອົາເດີ ບໍ່ເຫຼືອແລ້ວ ຢ້ານແຕ່ເມື່ອຍ ຕັບເລີຍ. ບໍ່ປວດຂາບໍ່ລະ? ມີແຕ່ງາມໆ. ເອົາທີສອງ ໃສ່ສອບເລີຍພີ່ນ້ອງເອີຍ ຊິເລາະລົງໄປພຸ້ນແລ້ວບັດນີ້ ກະຕ່າມັນເຕັມ ຕານ້ອຍໆບໍ່ພໍໃຊ້ບັດນີ້ ຕາຫາເຫັດ ໄປ ຄວາມໃຫຍ່ໜໍ່ໄມ້ ໃຫຍ່ອີ່ຫຼີລໍ ສ່ຳຂາ ສ່ຳຂາ ຂາໄຂ່ໝູ ນີ້ເຫັດດິນ ນີ້ ນີ້ ໂອ້ຍ ເທື່ອປາແບະໃສ່ແກງໜໍ່ໄມ້ ພໍເຫັດກໍເອົາເຫັດພີ່ນ້ອງເອີຍ ເຫັດດິນ ເດີນຕໍ່ ຂວາມຫ້ວຍຂວາມຮູ ໜໍ່ໄມ້ວ່າຂອງຕາຍແລ້ວ ມັນບໍ່ໄດ້ຕາຍແລ້ວ ເຮົາໄດ້ຊິຕາຍນ້ຳເກາະ. ໜໍ່ໄມ້ມັນບໍ່ໄດ້ຕາຍເດ້ ໂອ້ ຂຶ້ນບໍ່ໄດ້ແລ້ວ ຂຶ້ນຫ້ອງໜໍ່ໄມ້ແລ້ວ ຖືໜໍ່ໄມ້ຂຶ້ນຫ້ອງບໍ່ໄດ້ ບາຍ ໂອ້ ບ່າວເຕືອນ ຊິບໍ່ເຈັບຂາກວ່າເກົ່າບໍ່? ປາດ ໜໍ່ໄມ້ແດງກໍມາໃຫຍ່ແທ້ເດ ພຸ້ ແດງໃຫຍ່ອີ່ຫຼີ ມາເດີຍາຍຕ້ອຍ ພຸ້ ເຮົາມາຫັ້ນຈົນກາຍໝ່ອງເຮົາໄວ້ໜໍ່ໄມ້ທີ່ຈົນຮອດເຮືອນແລ້ວ ໃຫຍ່ກວ່າຄົນບາດນີ້ ຊິວ່າແຕ່ສັບກ່ອນຍັງ ເອີຍ ລະວັງມັນຊັດລົງໃສ່ເຈົ້າເດີບ່າວ ຄຸມຕາດຳ ຄຸມຕາຂຽວເມືອໜໍ່ໄມ້ເຫັດ ໂອ້ ອຶບ ບ້າ ໃຫຍ່ອີ່ຫຼີໂຕນີ້ ອ້າວ ໂຕນີ້ແປນເດ້ ງັດ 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 ງັດທັງງັດ ງັດໜໍ່ໄມ້. ປ້າ ຜູ້ ມືໝານເຮັດແລ້ວນີ້ ມືໂປພີ່ນ້ອງ ມືໂປ ໂປອີ່ຫຼີ. ອັນນີ້ ໂອ້ຍ ສຽງດັງຟັງຊັດ. ເອົາ ນີ້ ໄປ ອັນນີ້ ໄປ ໄປ ຄວາມຂຶ້ນໄປເກັບໜໍ່ໄມ້ເຮົາບາດນີ້ ຜູ້ ທາງໜ້າຈຸໂກະຢູ່ ເຫັນບໍ່? ເລາະໄປທາງໜ້າເຮົາ ໂອ້ ໄດ້ໜໍ່ສູງສີແດງ ຢາກກໍເບິ່ງ ປ້າ ໜຶ່ງ ແມ່ຊິຕາຍ່າງກາຍເສີຍ ເນາະ. ໂຫ ໄປຫາມາເບິ່ງ ນີ້ ປາ ໝານກວ່າຂ້ອຍອີກເນາະ. ໂອ້ ຟັງສຽງເຊົາປັນຄວາຍບັກຕຸເລີຍ. ໂອ້ໂຫ ເອົາ ເອົາ ໄປພັນມັນ. ໂອ້ ໂຕນີ້ຍອດຄັກແດງອີ່ຫຼີ. ໂອ້ ເພີ່ມສອງແລ້ວ ໃຜຊິແບກບາດນີ້ ເສັດ. ເດັ່ງໃນຖຽງໂລດ ໂຕນັ້ນຂ້ອຍຊິແບກ. ເຈົ້າຫັ້ນແຫຼະແບກ ໃຫ້ຂ້ອຍບໍ່? ສອງສອບສາມສອບກໍຢາກພໍ. ໂຕໃດກະບໍ່ຢາກປະ. ພໍຫຼັງໆມາເມື່ອຍ ປະ ປະ ປະ. ໃຫ້ບ່າວລາວແບກຂຶ້ນເມືອໄວ້ຖຽງລຸງແລ້ວນະ ເຄິ່ງສອບ ແບກລັດທົ່ງເລີຍ ພະແນກແບກເຮົາ. ຕອນນີ້ເຮົາໄດ້ໜໍ່ໄມ້ປະມານສອບໜຶ່ງລວມກັນນະ ເຮົາຊິແບກມາໄວ້ເຮືອນພານໃຫຍ່ ແລ້ວເຮົາຊິໄປນາພານເຜິ້ງຕໍ່ນະທຸກຄົນ. ໄປບາດນີ້ ຕອນນີ້ເຮົາກຳລັງຍ່າງໄປນາພານເຜິ້ງນະທຸກຄົນ ໄປເຮັດຕຳເຂົ້າປຸ້ນ ເອົານ້ຳຫວານໄປສູ່ເພິ່ນກິນຢູ່ພຸ້ນເນາະ ເພາະວ່າຢູ່ເຮືອນພານໃຫຍ່ເມຍເພິ່ນບໍ່ຢູ່ ບໍ່ມີໃຜພາຊວນເຮັດກິນ ເຮົາກໍເລີຍໄປກິນເຂົ້າຢູ່ນາເມຍພານເຜິ້ງ. ຕອນນີ້ເຮົາກຳລັງຍ່າງຜ່າທົ່ງໄປພຸ້ນໃດ໋ທຸກຄົນ ເພື່ອຊິຮອດພຸ້ນ ຢູ່ພາກດອນໂຕນີ້ອີກ. ໂອ້ ເມື່ອຍເລີຍເດ້ບາດນີ້ ຮອດແລ້ວ ຊິຕາຍແລ້ວນີ້ ເກືອບຍ່າງບໍ່ຮອດ. ຫ້ວຍ ພານເຜິ້ງກໍນອນເສີຍຢູ່ ເລີຍບໍ່ໄປທາງໃດ ມີແຕ່ນອນ. ເຮັດຫຍັງ? ນອນຫຼິ້ນໂທລະສັບ. ໂອ້ຍ ຕາຍລະ ເມື່ອຍເດ້. ໄປຈັ່ງໃດລະ? ນາຫາເປັນຕາໄດ້ກິນຢູ່ບໍ່ນະ ກະເບິດດຳເລີຍ. ໂອ້ຍ ກະໄດ້ກິນແລ້ວເນາະ. ເອົາເຮັດຫຍັງອຸ ເຮັດອີຫຍັງ? ໂອ້ ຜ່າບົກບົກ ໂອ້ ແມ່ອູເຖົ້າຜ່າບົກບົກ ມາຫາໜໍ່ໄມ້. ບໍ່ໄດ້ບໍ່ເຫັດປວກ? ອູເຖົ້າລາວຜ່າບົກບົກພີ່ນ້ອງ ສະຕອຍເອົາກະແລັມໃຫ້ກິນ ກິນລະແມ່ ມັນຊິເປື່ອຍຖິ້ມ ກະແລັມຫັ້ນ. ດຳຢູ່ບໍ່ນະ? ບໍ່ເດດ ພໍ່ເຈົ້າດຳຢູ່ບໍ່ນະ? ໂອ້ຍ ມັນນະ ບໍ່ໄດ້ ບໍ່ໄດ້ດຳກໍບໍ່ໄດ້ດຳ. ເອົາຄວາມຈິງໂລດ. ເດັກນ້ອຍເຂົາບໍ່ໃຫ້ຕົວະ. ລຸງເອົາດຳ ບັດພໍລູກອະ ຫູ ເພື່ອຊິໄປໃສກໍລຳບາກ ເພື່ອຊິໄດ້ໜໍ່ໄມ້ກໍແມ່ນຂອງງ່າຍ ບໍ່ຈັກໝາກຫຍ້າໝາກຍຸງຈັບນີ້ ກິນກັນອຶກກະທຶກຢູ່ ບໍ່ຈັກໜາມກໍຫົວ. ໄຄຢູ່ດອກ ມັນບໍ່ມີຕົວຖາກຄືຢູ່ພູໃດ. ເອີຍ ດິ ເລືອດຍາກເດ້ ແຕ່ຄາວແຕ່ກີ້ແມ່ເຖົ້າລາວສອນຍາກຕາຍແລ້ວກໍ ເລືອດມັນໄຫຼມາເປັນໝາກຫຍ້າລາວວ່າ. ຫຼັງຈາກທີ່ເຮົາມາຖຽງພານເຜິ້ງ ແລ້ວກະພັກຜ່ອນຫຍັງແລ້ວລຽບຮ້ອຍນະ ເຮົາກະຊິມາຂຸດຈິໂປມທຸກຄົນເອີຍ ຂຸດແມງຈິຫຼໍ່ນະ. ໜໍ່ໄມ້ເຮົາກະໄດ້ເຕັມສອບລະ ເຮົາຊິມາຂຸດຈິຫຼໍ່ຕໍ່ເນາະ ພໍໄດ້ເມືອຂົ້ວ. ທີມງານອອກລ່າ ທີມງານອອກລ່າແມງຈິຫຼໍ່. ໂອ້ ເຖິງລະ ເອງຖືກຫວຍຈິໂປມ. ໂອ້ ໄດ້ແມງອີເບົາ ບໍ່ໝານເດ້. ຮະ ຂຸດຈິຫຼໍ່ ຂຸດຈິຫຼໍ່. ໂອ້ ເຮົາຊິໄດ້ຢູ່ບໍ່ມື້ນີ້ ມາເບິ່ງນຳກັນ. ໜໍ່ໄມ້ຂອງຕາຍແລ້ວໄດ້ເຕັມສອບ ມາແມງຈິຫຼໍ່ອີກ ຊິໄດ້ຢູ່ບໍ່ບັດນີ້? ຈິຫຼໍ່ຂອງຕາຍແລ້ວບໍ່ ຫຼືຈັ່ງໃດ? ອຸ້ຍ ຂຸດ ຂຸດ ຂຸດ. ໂອ້ ຜີຄວາຍນີ້ ຄວາຍໜຶ່ງ ນີ້ທຸກຄົນນີ້ ຂຸດນີ້ກໍໄດ້ຢູ່ດອກນີ້ນະ. ເອົາມືຈົກເບິ່ງ ເປັນຫົວ ຮູເສຍລະບໍ່? ສຽມເຮົາບໍ່ໄດ້ເລື່ອງ ສຽມເຮົາ ໃສ່ ໂອ້ຍ ພີ້ເດ້ ຮູມັນພີ້ ເນຍ ຕາຍແລ້ວ ບໍ່ຈັກຄວາຍກິໂລ ເດ້ ຜູ້ບ່າວກຸງເທບ ຕາຍແລ້ວ ຕາຍແລ້ວ ຜູ້ບ່າວກຸງເທບ ຜູ້ບ່າວກຸງເທບ ເຖິງແລ້ວຊະດຽວນີ້ ບໍ່ໄກ ອ້າວ ໂຕໃຫຍ່ແລ້ວນະ ແມງກິໂລນີ້ ນີ້ ໂຕໃຫຍ່ແລ້ວ. ເອົ້າ ເມື່ອຍລ່າໜໍ່ໄມ້ ແລ້ວກໍມາລ່າແມງກິໂລຕໍ່ ເອົາສຳເລັດ ໄດ້ບໍ່ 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 ບໍ່ເຕືອນ ເບິດຄັນແທະເຂົາ ເອົາ ປ້າ ຄົນກຸງກັບຄູດຈິລໍເປັນທຸກຄົນ ເອົາ ເອົາ ເພື່ອຊິໄດ້ ໂອ້ ຄຽດບໍ່ ເອົາ ໂອ້ ໄດ້ຈິລໍຈ້ະ ປ້າ ໝານເນາະ ໄດ້ສາມໂຕແລ້ວເດ້ ຂ້ອຍໄດ້ໂຕໜຶ່ງ ທຳໄດ້ບໍ່ ໂຕໃຫຍ່ຢູ່ບໍ່ ປ້າໂທ້ ຂຸດ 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 ຂໍນັ່ງເບິ່ງໄດ້ບໍ່ ໃຫ້ໝູ່ເຈົ້າຂຸດແທນ ອ້າວ ບຸດງາມກິນລະບາດນີ້ ເອົ້າ ຕາຍ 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 ຢູ່ໃສລະແນວ ໂອ້ຍ ຄວາຍມຸດງາມນີ້ຄືຕ່ອຍຫຼອກໃຫ້ປ້າຂຸດນະ ໂອ້ ໃຊ່ ຂອງໃຜເຫັນຜູ້ຮູ້ມັນ ບອກໃຫ້ຂຸດ ໂອ້ ເຈັບເດ້ ບຸດລີ້ນຄົບຕີນຫັ້ນເດ້ ຄວາຍໂຕໃຫ້ຂຸດ ໄປຂຸດຄວາຍບຸດລີ້ນຜູ້ໂປ້ເບິດ ຕາຍ ຕາຍ ເຈັບເດ້ ຂຸດມັນ ມັນຄົບຕີນຊະ. ໂອ້ ປົງປີກ ປົງ ປີກ ປົງປີກບໍ່ ປ້າໂທ້ ໂອ້ ປີກໂຕນີ້ ປີກ ປີກ ແມ່ເຖົ້າລາວກໍມາໄດ໋ ໝານປົງປີກເຮີ້ຍ ໂຕນີ້ປົງປີກພີ່ນ້ອງ ບໍ່ຄົບມືອີກ ໂອ້ຍ ກິນລຳບາກອີກແລ້ວເນາະ ຈິລໍຄົບມື ປົງປີກເດີທຸກຄົນ ໂຕນີ້ ຈິໂປ້ມນີ້ແຫຼະຄົບ ເຈົ້າໄດ້ຈັກໂຕລະ ອ່ະ ໂຕນີ້ປົງປີກ ເອົາ ເອົາ ຫານ້ຳອີກໄດ້ມື້ນີ້ພີ່ນ້ອງເອີຍ ນີ້ລາວມາຂຸດຈິໂປ້ມ ເຫື່ອແຮງລາວຫຼາຍໆ ໄດ້ຫຼາຍແລ້ວບໍ່ແມ່ອູເຈົ້າ ປ້າ ຜູ້ເຕັ້ນດົງເດ້ງດົງເດ້ງພຸ້ນ ໄດ້ຫຼາຍໂຕເຕີບແລ້ວເນາະ. ແມ່ອູເຖົ້າລາວກໍດຸ ກໍເຫັນຮຸ່ງເນາະອູເນາະ ອັນນີ້ໄດ້ຫຼາຍໂຕເຕີບເລີຍເດ້ ເດ້ຄົນເກັ່ງ ວ້າ ໂປ້ງປີກພຸ້ນ ໄດ້ອີກແລ້ວ ແຊມດອນ. ຜູ້ແມ່ອູພາໄປ ເອົາ ໄປ ເຮັດໄດ້ນ້ອງໄຜ່ ເຖິງແລ້ວ ເຖິງແລ້ວບໍ່ ໂອ້ຍ ໂປ້ງປີກ ໃຫຍ່ເນາະ ພໍ່ແບ່ໄດ້ຈັກໂຕລະ ມັນກໍໄດ້ທີ່ໂປ່ງຊອກໂປ່ງ ໂອ້ ໂອ້ ແມ່ອູເຖົ້າກໍ ມັນຊິໂປ່ງຫັ້ນນະ ແມ່ນເດ້ ມັນຊິໄປທາງໃດ ກາງແຕ່ຫາຮູມັນບໍ່ເຫັນ. ໃສ ປາດບຶກ ກິນເປັນບໍ່ ຕົວນ້ອຍ ກິນແຊບໆ ເອົາບໍ່ລະ ເອົາ ເອົາແມ່ ເຈົ້າຂູດມັນບໍ່ນີ້ ຍາຍລະຂູດ ບຶກໃຫຍ່ ບຶກ ມັນຄົບເດ້ ຫາກຕົວນ້ອຍ ບຶກເຄີຍເຫັນບໍ່? ນີ້ຍັງຕົວນ້ອຍເດ້ ຕົວນ້ອຍ ຕົວໃຫຍ່ກໍໃຫຍ່ກວ່ານີ້ອີກ ແມ່ມັນ ກິນແຊບໆ ຈີ ເນາະ ກິນນີ້ ຕົວໄຂ່ກໍແຊບໆເນາະ ແມ່ ມັນບໍ່ໄດ້ຄົບບໍ່? ບໍ່ ເອົາແຂ້ວອອກແລ້ວ ໄປໆ ກໍບໍ່ໃຫຍ່ປານໃດ ເປັນຄົນ ມັນຊິຕື້ນ ລົງແລ້ວບໍ່? ວ້າ ເລິກອີ່ຫຼີໂຕນີ້ ເພື່ອຊິໄດ້ນີ້ກໍເມື່ອຍໜຶ່ງ. ໂອ້ ວ້າວ ນີ້ລົງມາ ລົງທາງໜ້າພີ້. ໂອ້ ເປັນສິບພຸ້ນ. ໂອ້ ປົງປີກກໍມີ ຫຼ້າຈິໂປມ ຫຼ້າໜໍ່ໄມ້ຍັງບໍ່ພໍ ມາຫຼ້າຈິໂປມອີກມື້ນີ້. ຫຼາຍບໍ່? ນີ້ເດ້. ໂອ້ ໃສ່ທັງບຶ້ງ ໃສ່ທັງບຶ້ງສີ່ໂຕ. ປາດ ບຶ້ງສີ່ໂຕ ຜູ້ແມງຈິຫຼໍ່ເຄິ່ງຖັງ. ໝານຄັກ ໝານ ໝານ ຜູ້ໃດກໍໝານມື້ນີ້. ຜູ້ທ້ານີ້ລູກຊາຍກໍເອົາຟືນເມືອດັງໄຟເພິ່ນວ່າ. ຄວາມຄືຫຍັງໄດ໋ ຫຼານຂ້ອຍນີ້ ມາພໍ້ຟືນກໍເມືອດັງໄຟນີ້ ດູໄດ໋. ໄປ ເປັນຈັ່ງໃດ ຄວາຍຫຼາຍບໍ່ໃນນີ້? ໂອ້ ຜູ້ແມ່ເຖົ້າກໍພໍແມ່ເຖົ້າ. ປາໂທ້ ຈິຫຼໍ່ຊິດັບມື້ນີ້ແຫຼະ. ປ້າ ພີ້ຂ້າງພີ້ແຮງຫຼາຍ ຄວາຍພີ້ຄືອອກພີ້. ໂຕນີ້ມັນຊິເລິກຫຼືຊິຕື້ນ ຊິດິນຊາຍຊ້ຳ. ໂອ້ ຄືຊິເລິກ. ໂອ້ ບໍ່ເລິກເດີ ເຖິງແລ້ວພີ່ນ້ອງເອີຍ. ປີໂປ່ມປີກ ນາງກຸດນອນກຸດປາກກັບນ້ອງ. ນີ້ ປ້າ ໂຕໃຫຍ່ອີ່ຫຼີ ເປັນປີກພ້ອມເນາະ. ເອົາມາກ້ອງ ເປັນຈັ່ງໃດ ເມື່ອຍບໍ່? ເອົາ ນີ້ໂຕໃຫຍ່ ປີກ ເປັນປີກ ໃສ່ ເພິ່ນຊິຫາປາກດາກ ຈະຕ່ອຍຫຼາຍໆ. ໂທລະສັບເອງເດ້ຈ້ະ. ຢູ່ຖຽງ ຈະປາໄປໃສ ຢູ່ກະຕາຊັ້ນນັ້ນ. ບໍ່ ໄປຫາໂຕເລາະ ຫາໂຕບໍ່? ເມືອແລ້ວນະພີ່ນ້ອງ ເພາະວ່າເຮົາໄດ້ພາກັນໄດ້ພໍກິນແລ້ວເນາະ ເຮົາກໍຊິໄດ້ພາກັນເດີນທາງເມືອ. ໃສ ຂອງເມຍພານເຜິ້ງເບິ່ງ. ໄດ້ຢູ່. ປາດ ໂອ້ ບໍ່ເບິ່ງຂອງເພິ່ນແຮງໜັກ ສອງຄົນເດ້ນີ້ ໜ້ອຍດຽວ. ໂຕນີ້ເມຍພານເຜິ້ງໂຕນີ້. ໂອ້ ໄດ້ຫຼາຍ ຂອງຂ້ອຍກໍເຄິ່ງຂອງເນາະ. ໂອ້ ທີມງານຂຸດສີ່ຄົນ ແມ່ປຸ້ງກໍຂຸດຄືກັນ. ເຈົ້າຕ່ອຍແຮງຂຸດໄວ. ກິນຫຼາຍຈະທ້ອງປຸກ. ໂຕນີ້ຂຸດມາໄດ້ນີ້ ເອົາ ຄົບມືນຳແຫຼະ. ເລືອດຂຽວເລີຍເນາະ. ໄປ ບາດນີ້ເຮົາຊິພາກັນຍ້າຍເມືອເນາະ. ຜູ້ສາວນີ້ ເດມີຜູ້ບ່າວພໍດີ ມາ ປ້າ ຜູ້ສາວນ້ອຍ. ໂອ້ ໂອ້ໂຫ ໂຫ ໂຫ ປ້າດ ພີ່ນ້ອງເອີຍ ເຄິ່ງຂອງນ້ອຍ. ເຮີ້ຍ ໄປໃສລະ? ປາດ ເອົາມາໃຫ້ລາວແດ່. ໂອ້ ເກັ່ງອີ່ຫຼີ ຂຸດຜູ້ດຽວພຸ້ນ ກໍໄດ້ຫຼາຍເດີພຸ້ນ. ເບິ່ງຊິໂປຣໂມດ ຂອງນ້ອຍໆນະ ນັ້ນເດ້. ເອົາ ນີ້ເດ້ຜູ້ບ່າວ ຜູ້ບ່າວກໍຈັກໄດ້ຈັກໂຕດິ ບໍ່ເປີດໜ້າເປີດຕາ. ໄດ້ຈິໂປມຫຼາຍພໍສົມຄວນແລ້ວນະພີ່ນ້ອງ ເຮົາກໍຊິພາກັນເມືອບັດນີ້ເນາະ. ເຖິງເວລາພາຄວນເມືອແລ້ວແຫຼະ ມັນຊິຄ່ຳແລ້ວ. ໂອ້ຍ ເມື່ອຍເດ້ ໃຈຊິຂາດ ຍ່າງ ໄດ້ຫຼາຍຄັກຈິໂປມມື້ນີ້ ໜໍ່ໄມ້ກໍໄດ້ ຈິໂປມກໍໄດ້. ພາກັນຍ່າງມາແຕ່ນາພານເຜິ້ງທຸກຄົນເອີຍ. ຄືບໍ່ຖ້າ ຊິໄປໃສລະ? ມາຮອດເຮືອນພານໃຫຍ່ແລ້ວເນາະທຸກຄົນ. ເຮົາຊິມາເບິ່ງໜໍ່ໄມ້ໄດ້ຫຼາຍປານໃດກັບຈິໂປມນີ້. ນີ້ ຈິໂປມຂອງໜຶ່ງເຕັມຢູ່ບໍ່ນີ້? ໂອ້ ມາແຕ່ໃສພານໃຫຍ່? ໄປສີດຢາບໍ່? ເອີ ໃສ່ປຸ໋ຍນາ. ໂອ້ຍ ຄັກໆໆ ບໍ່ໄດ້ຂຶ້ນປ່ານຳໝູ່ເພິ່ນ ຄາເຂົາເຝົ້າເຮືອນມື້ນີ້ລຸງຂ້ອຍ. ເອີ ແມ່ນ ໜໍ່ໄມ້ເຮົານີ້ກະໄດ້ສອບໜຶ່ງນະທຸກຄົນນີ້ເນາະ. ນີ້ ຈິໂປມກະເກືອບເຕັມຂອງພຸ້ນແຫຼະ ໄດ້ຫຼາຍເຕີບ ໂປມເຮົາ. ປາໂທ້ ບັກຫຼາຍໜຶ່ງທຸກຄົນເອີຍ. ໂອ້ຍ ເມືອຂົ້ວແລງເນາະ. ໄປ ໂອ້ ຂຶ້ນລົດແລ້ວໜໍ່ໄມ້. ເອົ້າ ຈົນຫາມໜໍ່ໄມ້ກໍໄດ້ເນາະ. ເຮັດຈັ່ງໃດ ຂົ້ວກິນ ຂົ້ວກິນເນາະ. ໂຄດໄດ້ຫຼາຍທຸກຄົນເອີຍ. ປາດທິໂທ້ ທີມງານສີ່ຄົນໄປມື້ນີ້ ໄດ້ເທິງໜໍ່ໄມ້ ໄດ້ເທິງຈິໂປມເນາະ. ຫຼາຍອີ່ຫຼີ ໄມ້ເຮົາກໍໄດ້ຫຼາຍພໍສົມຄວນເລີຍທຸກຄົນ. ພຸ້ນ ພຸ້ນ ມາແລ້ວ ມື້ອື່ນເຮົາຈັ່ງຊິໄດ້ເຮັດໜໍ່ໄມ້ສົ້ມເນາະ. ນີ້ ມື້ອື່ນເນາະ ມີແຕ່ໜໍ່ໄມ້ແດງໆ ແດງໆ ໄມ້ແທງແດ່ລູກ ແກງບໍ່ອ້ວນ. ກະຈິໂປມ ກິນຂ້າວເດ້ ໃສ່ຂີ້. ຕອນນີ້ເຮົາກະໄດ້ແນວກິນແນວຢາກກະໄດ້ຫຼາຍພໍສົມຄວນແລ້ວ ເຮົາກະຊິໄດ້ເມືອບ້ານທຸກຄົນເນາະ. ເຮົາຊິໄດ້ເມືອເຮັດກິນເຮັດຢາກພຸ້ນແຫຼະ ມັນກະຊິຄ່ຳແລ້ວເນາະ. ສຳລັບຄລິບນີ້ກະສາວດາຊິຂໍປິດໄວ້ສ່ຳນີ້ກ່ອນເນາະ. ພົບພໍ້ກັນໃໝ່ EP ໜ້າທຸກຄົນ ຄລິບໜ້າວ່າສາວດາກັບສາວຕ້ອຍນີ້ຊິໄປໃສຕໍ່ ໄປຕິດຕາມຮັບຊົມຄລິບຕໍ່ໄປທຸກຄົນ. ບາຍບາຍ.